ສະບາຍດີເນາະ, ມື້ນີ້ຈະມາແນະນຳຫົວຂໍ້ພາສາອັງກິດອີກຫົວຂໍ້ໜຶ່ງ ເຈົ້າ ເຊິ່ງມີຄຳວ່າ ຫຼືວ່າຊື່ວ່າ pronoun ເນາະ. ເຈົ້າ ເຈົ້າ ເຂົ້າໃຈ. ເປັນບົດຮຽນຄ່າວໆໜ້ອຍໜຶ່ງເນາະ ສຳລັບບັນດາທ່ານ ກັບຄຳວ່າ pronoun. Pronoun ໃນທີ່ນີ້ມີຄວາມໝາຍວ່າ ຄຳສັບພະນາມເນາະ, ເຊິ່ງຈະມີຢູ່ຫ້າກຸ່ມຂອງ pronoun ເນາະ, ມີຫ້າກຸ່ມຂອງ pronoun ເຊິ່ງລາຍລະອຽດເຮົາຈະມີພາບໃຫ້ບັນດາທ່ານເບິ່ງເນາະ. ຢູ່ໃນນີ້ເນາະ ເຮົາຈະມີ subject pronoun, ມີ object pronoun, ມີ possessive adjective, possessive pronoun ແລ້ວກະ reflexive pronoun. ຄຳວ່າ subject pronoun, subject pronoun ໝາຍເຖິງຄຳແທນນາມທີ່ເຮັດໜ້າທີ່ເປັນຄຳຕົວຕັ້ງ, ເຊິ່ງເຮົາຈະໄດ້ແກ່ ມີ I,